ກະສະບາຍດີເນາະ, ຄລິບນີ້ກໍຈະມາແນະນຳໂຕລະບົບຂາຍສິນຄ້າເນາະ. ໂຕລະບົບຂາຍສິນຄ້າໜ້າຮ້ານ ໂຕນີ້ຈະຮອງຮັບທຸກໆຮ້ານຄ້າເລີຍ, ບໍ່ວ່າຈະເປັນຊຸບເປີມາເກັດ, ມິນິມາດເນາະ ຫຼືວ່າເປັນຮ້ານຂາຍເຄື່ອງຊົງເຄື່ອງຍ່ອຍ ແລ້ວກະຮ້ານຂາຍເຄື່ອງສຳອາງ, ເສື້ອຜ້າ, ຮ້ານຂາຍເຄື່ອງໄອທີ ສ້ອມແປງ ຈຳພວກນີ້ ເພາະວ່າຟັງຊັນທຸກຢ່າງຈະມີການຮອງຮັບ ແລ້ວກໍມີການປິດເປີດການໃຊ້ງານວ່າ ສົມມຸດວ່າຮ້ານແບບນີ້ຈະຕ້ອງປິດຟັງຊັນໂຕໃດຖິ້ມທີ່ບໍ່ຈຳເປັນ. ຢູ່ໃນໜ້າຕັ້ງຄ່າມີການອັບເດດທັງໝົດເລີຍເນາະ, ແລ້ວກໍມີການອັບເດດມາຫຼາຍຢ່າງຢູ່ໃນລະບົບນີ້ເລີຍ. ສຳລັບລູກຄ້າທີ່ວ່າຕ້ອງການຢາກຈະໃຊ້ບໍລິການເນາະ, ຂອງເຮົາມີແບບອອນລາຍຈ່າຍເປັນປີ ແລະ ແບບທີ່ເປັນແບບອອບລາຍ ກໍຄືຈ່າຍເທື່ອດຽວ ບໍ່ຈຳເປັນຕ້ອງຈ່າຍແຕ່ລະປີແຕ່ລະປີຫັ້ນເນາະ, ກໍເລືອກເອົາຕາມຄວາມເໝາະສົມ. ຖ້າເປັນອອນລາຍ ເຮົາກໍຈະສາມາດໃຊ້ໄດ້ທຸກທີ່ເນາະ, ເຈົ້າຂອງ ຫຼື ພະນັກງານຢູ່ໄກຮ້ານກໍສາມາດເຮັດວຽກໄດ້, ສາມາດເຊັກລະບົບໄດ້, ເຊັກສະຕັອກ, ຈັດການສະຕັອກ, ຈັດການນັ້ນການນີ້ໄດ້ສະດວກກວ່າເນາະ. ແລ້ວກໍເວລາຄອມເພກໍສາມາດໃຊ້ງານໄດ້ເມື່ອມີຄອມເຄື່ອງໃໝ່ເນາະ, ເພາະວ່າລະບົບບໍ່ໄດ້ລົງຢູ່ຄອມ ຖ້າເປັນອອນລາຍເດ້ ຈະເປັນຄລາວເນາະ. ແລ້ວກໍຖ້າເປັນອອບລາຍ ກໍຄືຂໍ້ດີກໍຄືແມ່ນເຮົາຈ່າຍເທື່ອດຽວ ບໍ່ມີອິນເຕີເນັດ ແຕ່ວ່າເຮົາກໍຍັງໃຊ້ໄດ້. ຖ້າຄອມເຮົາມັນມີບັນຫາໂຕນີ້ເນາະ, ຂໍ້ເສຍຂອງອອບລາຍກໍຄືແມ່ນ ຖ້າຄອມເຮົາເພ ຂໍ້ມູນຢູ່ໃນຄອມເຮົາອາດຈະໃຊ້ງານບໍ່ໄດ້ເນາະ, ແລ້ວກະເຮົາກໍຕ້ອງມີການລົງໂປຣແກຣມໃໝ່ ຖ້າວ່າຕົວເກັບຂໍ້ມູນມີບັນຫາເນາະ. ສະນັ້ນເຮົາຈະມາເບິ່ງລະບົບນຳກັນເລີຍ ວ່າລາຍລະອຽດການໃຊ້ງານມັນເປັນແບບໃດ, ເຮົາຈະແນະນຳລະອຽດວ່າມີເມນູຫຍັງແດ່ ແຕ່ລະຂັ້ນຕອນມັນເຮັດແນວໃດເນາະ. ເຮົາລອງເຂົ້າສູ່ບັນຊີແອດມິນເນາະ. ສຳລັບຜູ້ທີ່ທົດລອງກໍສາມາດເຂົ້າໄປທົດລອງຢູ່ໃນໜ້າເວັບໄດ້ເລີຍເນາະ, ເຮົາຈະມີລິງໃຫ້ທົດລອງອັນນີ້ເນາະ. ແລ້ວກໍເຂົ້າມາຄັ້ງແລກເລີຍ. ສຳລັບຜູ້ທີ່ບໍ່ມັກສີໂປຣແກຣມນີ້ເນາະ, ກໍສາມາດເຂົ້າປ່ຽນສີໄດ້ເລີຍ, ເພາະວ່າເຮົາປັບໃຫ້ແຕ່ລະຮ້ານສາມາດປັບສີໄດ້ເນາະ. ສົມມຸດວ່າມັກສີແບບໃດເນາະ, ກໍຕາມໃຈເຮົາເລີຍ, ສາມາດເລືອກສີໄດ້ເນາະ. ເຮົາກໍສາມາດປັບຕາມສີທີ່ເຮົາຕ້ອງການ, ຈະເອົາປະສົມກັນກໍໄດ້ ແບບນີ້. ເຫັນບໍ່? ກໍຈະເປັນສີປະສົມກັນແບບນີ້ເລີຍ. ໂອເຄເນາະ. ທີນີ້ ແລ້ວກໍຢູ່ໃນຕັ້ງຄ່າເລີຍເນາະ, ເຮົາເຂົ້າມາໃນເມນູຕັ້ງຄ່ານີ້ ເຮົາກໍສາມາດປ່ຽນຂໍ້ມູນຮ້ານ, ເບີໂທ, ທີ່ຢູ່, ຈຳນວນອາກອນ, ອັບໂຫຼດໂລໂກ້, QR ໃສ່ທ້າຍບິນເນາະ, ແລ້ວກໍຂໍ້ຄວາມທ້າຍບິນ, ແລ້ວກໍໃບບິນກໍສາມາດເລືອກວ່າຈະເອົາເປັນຂະໜາດ 80 ຫຼືວ່າ A4 ເນາະ. ຖ້າເປັນພວກຮ້ານຂາຍເຄື່ອງໄອທີ ກໍແນະນຳເປັນ A4 ຈະເກັບຂໍ້ມູນລະອຽດເນາະ. ຖ້າວ່າເປັນຂາຍເຄື່ອງຊົງເຄື່ອງຍ່ອຍ ຫຼືວ່າຮ້ານຂາຍທົ່ວໄປເນາະ, ເຄື່ອງສຳອາງຕ່າງໆ ກໍແນະນຳໃຫ້ເປັນແບບນີ້ເລີຍ 80 ເນາະ ຈະສະດວກ. ແລ້ວກໍອັນນີ້ຈະມີການເປີດລະບົບກະ ປິດລະບົບກະເນາະ, ຈະມີການກະຂາຍຂອງພະນັກງານ ຖ້າເຮົາເປີດເນາະ. ແລ້ວກໍສາມາດປິດເມນູບໍລິການສ້ອມແປງ ເພາະຈະມີນີ້ເນາະ, ປິດໂມດູນເນາະ, ສ້ອມແປງ ແລ້ວກໍລາຍງານຄອມມິດຊັນພະນັກງານ, ລະບົບເງິນເດືອນ. ຖ້າວ່າຮ້ານໃດທີ່ບໍ່ຢາກໃຊ້ລະບົບບໍລິການກັບບໍລິການສ້ອມແປງແມ່ນຫຍັງນີ້ນະ, ອາດຈະມີບໍລິການນັ້ນບໍລິການນີ້ ຫຼືວ່າມີການສ້ອມແປງ, ຖ້າຢາກປິດກໍກົດປິດນີ້ເລີຍ ກັບພວກເກັບຄອມມິດຊັນ. ຄອມມິດຊັນກໍຄືມັນໄລ່ເງິນຄອມມິດຊັນໃຫ້ພະນັກງານຫັ້ນນະ, ມີຍອດຂາຍເທົ່າໃດ ລວມເປັນເງິນຄອມມິດຊັນເທົ່າໃດຫັ້ນນະ, ກໍປິດໄດ້. ແລ້ວກໍລະບົບເງິນເດືອນ ຖ້າບໍ່ໃຊ້ກໍປິດ. ແລ້ວເມນູຈຳພວກນີ້ມັນກໍຈະບໍ່ສະແດງເນາະ, ຕົວນີ້ເຫັນບໍ່? ນີ້ຫາຍໄປໝົດແລ້ວ ຕົວໃດທີ່ເຮົາປິດ. ໂອເຄ ແລ້ວກໍເຮົາສາມາດເປີດຄືນ ເປີດ ເຫັນບໍ່? ພວກສ້ອມແປງ ພວກເງິນເດືອນ ພວກຫຍັງກໍຈະກັບຄືນມາ. ໂອເຄເນາະ, ອັນນີ້ແມ່ນໜ້າຕັ້ງຄ່າ. ແລ້ວກໍຖັດມາ ລະບົບເຮົາຈະຮອງຮັບຫຼາຍສະກຸນເງິນ. ອັນນີ້ກໍມີສະກຸນເງິນກີບເປັນເງິນຫຼັກ, ສາມາດເພີ່ມຂຶ້ນມາໃໝ່ໄດ້ເລີຍນີ້. ໃສ່ຊື່ສະກຸນເງິນບາດ ກໍໃສ່ບາດເນາະ, ແລ້ວກໍລະຫັດບາດກໍຈະເປັນ THB ແບບນີ້ເນາະ, ແລ້ວກໍສັນຍະລັກກໍຈະເປັນແບບນີ້. ອັດຕາແລກປ່ຽນ ເຮົາກໍທຽບຈາກເງິນກີບຫັ້ນເນາະ ວ່າຖືກເທົ່າໃດຕໍ່ 1 ບາດຫັ້ນເນາະ. ໂອເຄ ແລ້ວກໍເຮົາກໍມາລອງເບິ່ງໜ້າຫຼັກກ່ອນ. ໜ້າຫຼັກກໍຈະມີສະແດງສິນຄ້າທັງໝົດເນາະ, ແລ້ວກໍລູກຄ້າ ການຂາຍມື້ນີ້ຂາຍໄດ້ເທົ່າໃດເນາະ ເດືອນນີ້, ແລ້ວກໍຍອດຂາຍຜ່ານຕາມໝວດໝູ່ຜ່ານມາ 30 ວັນຫັ້ນເນາະ ວ່າໝວດໝູ່ໃດໄດ້ຂາຍດີ, ແລ້ວກໍມີກາບຂອງແຕ່ລະເດືອນ ຍອດເງິນຂອງແຕ່ລະເດືອນ ຍອດຂາຍຫັ້ນເນາະ, ແລ້ວກໍມີການເປີດກະ ປຸ່ມເລັ່ງດ່ວນນີ້ເນາະ, ເປີດກະຈັດການສິນຄ້າ ແລ້ວກໍຕົວນີ້ເປີດການຂາຍກໍຄືໄປໜ້າໂພສ, ແລ້ວຕົວນີ້ກໍໄປຈັດການສິນຄ້າ ຈັດການລູກຄ້າເນາະ. ນອກຈາກນັ້ນມັນກໍຈະມີໜ້າໂພສຢູ່ນີ້. ໂອເຄ ເຮົາລອງເຂົ້າໜ້າໂພສເນາະ. ໜ້າໂພສການຂາຍກໍຈະເປັນແບບນີ້ເລີຍ ເນຍ ພັບໝວດໝູ່ນີ້ໄດ້ເນາະ ຫຼືຈະພັບແບບນີ້ກໍໄດ້. ນີ້ມີຟັງຊັນໃຫ້ໃຊ້ງານເນາະ. ແລ້ວກະອັນນີ້ກໍເຕັມຈໍ ຂະຫຍາຍເຕັມຈໍ ບໍ່ເຕັມຈໍແມ່ນຢູ່ຕົວນີ້ນີ້ເລີຍເນາະ. ໂອເຄ ຕອນນີ້ເຮົາກົດ F11 ຢູ່ເນາະ. ແລ້ວອັນນີ້ກໍເປັນຈໍລູກຄ້າ. ຖ້າເຄື່ອງຂາຍຂອງເຮົາ ຫຼືເຮົາມີຄອມສອງຈໍ ຫຼືມີເຄື່ອງໂພສທີ່ເປັນສອງຈໍ ສາມາດເປີດຈໍນີ້ໃຫ້ລູກຄ້າເບິ່ງໄດ້ເລີຍ ກໍຈະເຫັນຍອດຂາຍຂອງເຮົາເນາະ ໃຫ້ລູກຄ້າຮູ້ວ່າລາຄາເທົ່າໃດແບບນີ້. ແລ້ວອັນນີ້ກໍກັບໄປໜ້າຈັດການ. ການຂາຍສາມາດຍິງດ້ວຍບາໂຄດ ຫຼືຄົ້ນຫາຊື່ເນາະ, ສາມາດຄົ້ນຫາຊື່ໄດ້ເນາະ ແລ້ວກະຍິງບາໂຄດ ຫຼືຈະກົດຕາມໝວດໝູ່ແບບນີ້ກໍໄດ້ ເອົາແຕ່ສະດວກເນາະ. ທີນີ້ເຮົາກົດເຂົ້າໄປ ເວລາຂາຍ ຖ້າສິນຄ້າໃດທີ່ມີໜ່ວຍນັບໃຫຍ່ ໜ່ວຍນັບນ້ອຍ ມັນກໍຈະມີ pop up ຂຶ້ນມາໃຫ້ເຮົາເລືອກໜ່ວຍນັບໃຫຍ່ ໜ່ວຍນັບນ້ອຍຫັ້ນເນາະ. ແຕ່ຕອນນີ້ເຮົາບໍ່ມີເນາະ. ເຫັນບໍ່? ຄືສິນຄ້າຕົວນີ້ມີ pop up ແມ່ນບໍ່? ຕົວນີ້ມີສອງລາຄາແມ່ນບໍ່? ນີ້ ກົດປຶບ ເປັນແພັກແມ່ນລາຄາເທົ່ານີ້ ເປັນໜ່ວຍແມ່ນລາຄາເທົ່ານີ້ ເຫັນບໍ່? ສາມາດເລືອກວ່າຈະເອົາແບບໃດກໍງ່າຍເນາະ ບໍ່ເສຍເວລາກັນໃນການທີ່ວ່າໄປເພີ່ມສິນຄ້າ ເປັນແພັກສິນຄ້າໜຶ່ງ ເປັນແກັດລາຄາສິນຄ້າໜຶ່ງ ແບບນີ້ມັນເສຍເວລາ. ເຮົາມີແຕ່ສິນຄ້າຕົວດຽວ ເຮົາເພີ່ມລາຄາເປັນແພັກເປັນແກັດ ຫຼືເປັນອັນເປັນກັບກໍໄດ້ ນັ້ນນະເນາະ. ແລ້ວກໍສາມາດເພີ່ມລົບຢູ່ນີ້ໄດ້ ຫຼືປິດອອກ ລົບອອກແບບນີ້ກໍໄດ້. ແລ້ວກໍສຳລັບລາຄາສົ່ງ ລາຄາຍ່ອຍເນາະ ຈະຂຶ້ນກັບລູກຄ້າ. ປົກກະຕິທົ່ວໄປເຮົາຈະຕັ້ງເປັນລູກຄ້າທົ່ວໄປເນາະ. ແລ້ວບາດນີ້ ຖ້າວ່າເຮົາຈະມາຄົ້ນຫາລູກຄ້າເນາະ ເຮົາສາມາດພິມຊື່ລູກຄ້າຂຶ້ນມາເລີຍເນາະ. ເຮົາຕ້ອງມີການເພີ່ມລູກຄ້າໄປກ່ອນເນາະ. ສົມມຸດວ່າລູກຄ້າເນາະ ລູກຄ້າທົ່ວໄປຈະເປັນລາຄາຍ່ອຍໝົດ. ຖ້າເຮົາມີລູກຄ້າທີ່ເປັນລາຄາສົ່ງ ເຮົາກົດປຸບ ລາຄາກໍຈະກາຍເປັນລາຄາສົ່ງໝົດລະບົບຕົວນີ້ໃຫ້ເຮົາເລີຍ ແຕ່ເວລາຂາຍນີ້ເນາະ. ແຕ່ຕອນນີ້ເຮົາມີແຕ່ລາຄາລູກຄ້າ ລາຄາຍ່ອຍ ເຮົາບໍ່ໄດ້ເພີ່ມໄວ້ເນາະ. ຖ້າເຮົາຢາກເພີ່ມກໍເພີ່ມໄດ້ຢູ່ນີ້ ເບີໂທໃສ່ກໍໄດ້ ບໍ່ໃສ່ກໍໄດ້ ທີ່ຢູ່ເນາະ ເບີໂທນະ. ແລ້ວກໍເປັນລາຄາສົ່ງແມ່ນບໍ່? ຖ້າຕັ້ງເປັນລາຄາສົ່ງເນາະ ແບບນີ້ ເຮົາກົດບັນທຶກປຶບ ເວລາເລືອກລາຄາສົ່ງ ຢູ່ນີ້ກໍຈະກາຍເປັນລາຄາສົ່ງ. ໂອເຄ ທີນີ້ເວລາເຮົາເລືອກການຂາຍສິນຄ້າຮຽບຮ້ອຍແລ້ວເນາະ ເຮົາລອງຂາຍຕົວນີ້ຊະເນາະ. ເຮົາກົດສະແດງອາກອນຕົວນີ້ເນາະ ລວມທີ່ຕ້ອງຊຳລະນີ້ ກົດຊຳລະ. ຊຳລະກໍສາມາດໃຊ້ສ່ວນຫຼຸດໄດ້ ສົມມຸດວ່າສ່ວນ 10,000 ກີບເນາະ. ໂອເຄ ສ່ວນຫຼຸດ 10,000 ກີບເນາະ. ແລ້ວບາດນີ້ເຮົາກໍຈະເຫັນວ່າຍອດລວມສຸດທິເທົ່າໃດ ແລ້ວກໍຮັບເງິນມາເທົ່າໃດ. ຮັບເງິນມານີ້ສາມາດກົດຮັບເຕັມກໍໄດ້ ຫຼືວ່າເຮົາຈະກົດຢູ່ນີ້ ບວກຕາມຈຳນວນ. ຖ້າມັນເກີນມັນກໍຈະມີເງິນທອນເນາະ ຖ້າຮັບເຕັມມັນກໍຈະບໍ່ມີເງິນທອນ ແບບນີ້. ໂອເຄ ທີນີ້ເຮົາຮັບເຕັມເນາະ ແລ້ວນີ້ກໍສາມາດໃສ່ໝາຍເຫດ ຫຼືວ່າຖ້າເປັນຮ້ານຂາຍເຄື່ອງໄອທີ ກໍຈະຕ້ອງມີເລກຊີຣຽວ ເອົາເຄື່ອງມາຍິງຊີຣຽວໃສ່ເນາະ ຫຼືໝາຍເຫດ ອີ່ຫຍັງຕ່າງໆເນາະ. ອັນນີ້ຂາຍທົ່ວໄປກໍສາມາດໃຊ້ໄດ້. ກໍເລືອກເງິນສົດເງິນໂອນເນາະ ສົມມຸດວ່າໂອນກໍເລືອກເປັນໂອນ. ບັນທຶກການຂາຍ. ໂອເຄ ທີນີ້ຫຼັງຈາກບັນທຶກການຂາຍສຳເລັດປຶບເນາະ ເຮົາກໍຈະໄດ້ໃບບິນແບບນີ້ຂຶ້ນມາເລີຍ ນີ້ ໃບບິນຂອງເຮົາເນາະ. ແລ້ວກະສະກຸນເງິນອື່ນໆ ຕອນນີ້ເຮົາມີສະກຸນດຽວ ມັນກໍຈະບໍ່ສະແດງ. ຖ້າມີສະກຸນເງິນອື່ນໆ ມັນຈະສະແດງສະກຸນເງິນອື່ນໆຂຶ້ນມາຢູ່ນີ້. ອັນນີ້ກໍຈະເປັນໝາຍເຫດເນາະ. ໂອເຄ ສຳເລັດ. ຫຼັງຈາກເຮົາກົດສຳເລັດແລ້ວ ມັນກໍຈະອອກມາໜ້າໂພສຄືເກົ່າ ສາມາດຂາຍຕໍ່ໄດ້ເລີຍ. ບາດນີ້ເຮົາກໍມາເບິ່ງລາຍການເນາະ. ບາດນີ້ເຮົາມາເບິ່ງລາຍການເນາະ. ລາຍການຂາຍສິນຄ້າ ກໍຄືແມ່ນໂຕປະຫວັດການຂາຍສິນຄ້າຫັ້ນແຫຼະ. ມັນກໍຈະກຳນົດ ສາມາດກຳນົດໄດ້ວ່າເຮົາຈະເບິ່ງຕັ້ງວັນທີໃດ ວັນທີໃດເນາະ. ອັນນີ້ກໍຈະເປັນໂຕກັ່ນຕອງພາຍໃນເດືອນໜຶ່ງ ໂຕຄັ້ງແລກນີ້ເນາະ. ແລ້ວກໍເບິ່ງຕາມສະຖານະການໂອນເງິນສົດ ເງິນໂອນ ເງິນຕິດໜີ້ ຫຍັງຕ່າງໆ ກໍວ່າໄປເນາະ. ອັນນີ້ກໍຄືເຮົາຫາກໍຂາຍໄປ ສາມາດມາພິມບິນໄດ້ຕື່ມ 80 ມມ ຫຼືຈະພິມບິນເປັນ A4 ເນາະ. ຖ້າພິມບິນ A4 ກໍຈະປະມານນີ້. ເຮົາກໍຕ້ອງເລືອກປຣິນເຕີທີ່ຮອງຮັບ A4 ເນາະ. ເນຍ ໃບບິນມັນກໍຈະລະອຽດກວ້າງຂວາງຂຶ້ນ ເຫັນບໍ່? ປະມານນີ້ເນາະ. ໂອເຄ ບາດນີ້ເຮົາກໍສາມາດພິມໃບຕິດໜ້າກ້ອງໄດ້ເນາະ. ກົດປຶບ ມັນຈະປິ່ນໃບຕິດໜ້າກ້ອງເຂົ້າມາໃຫ້ເຮົາ. ເຮົາກໍມີເຄື່ອງປິ່ນທີ່ຮອງຮັບການປິ່ນໃບຕິດໜ້າກ້ອງເນາະ. ແລ້ວກໍກົດປິ່ນ ກໍມີທີ່ຢູ່ລູກຄ້າ ມີຫຍັງຂໍ້ມູນຄົບຖ້ວນ ເພາະເຮົາໄດ້ເລືອກລູກຄ້າໄວ້ແລ້ວ ແລ້ວກໍມີ QR ໄວ້ສະແກນເນາະ. ໂອເຄ ຫຼັງຈາກສຳເລັດເນາະ ບາດນີ້ເຮົາກັບໄປໜ້າລາຍງານ. ໂອເຄ ທີນີ້ ຖ້າເປັນແອດມິນຈະສາມາດລົບລາຍການຂາຍນີ້ໄດ້, ຖ້າເປັນພະນັກງານແຄດເຊຍຈະບໍ່ສາມາດລົບໄດ້, ປຸ່ມລົບຈະບໍ່ສະແດງຂຶ້ນມາເນາະ ຕົວນີ້ເນາະ. ໂອເຄ ແລ້ວຕໍ່ໄປບັດນີ້ມາເບິ່ງບໍລິການສ້ອມແປງ. ຖ້າວ່າຮ້ານໃດທີ່ມີການບໍລິການເນາະ, ການບໍລິການ ເຊັ່ນ ບໍລິການເຮັດຫຍັງກໍໄດ້ທີ່ເອີ້ນວ່າການບໍລິການ ຫຼື ການສ້ອມແປງເນາະ, ສາມາດເຂົ້າມາເນາະ ມາເບິ່ງສະຖານະວຽກສ້ອມແປງ, ລໍຖ້າດຳເນີນການ, ວຽກບໍລິການຫຍັງຕ່າງໆເນາະ. ແລ້ວບັດນີ້ເຮົາກໍມາເບິ່ງສ້າງບໍລິການໃໝ່ເນາະ. ເນຍ ສ້າງບໍລິການໃໝ່ ມັນກໍຈະດຶງລາຍການຂຶ້ນມາໝົດເນາະ. ເນຍ ລາຍການຂຶ້ນມາ. ທີນີ້ເຮົາສາມາດເລືອກໄດ້ເລີຍ ຖ້າເປັນການສ້ອມແປງເນາະ, ເຮົາກໍມາເບິ່ງວ່າເອົາອາໄຫຼ່ເນາະ, ເຮົາກໍມາເລືອກອາໄຫຼ່ ອາໄຫຼ່ໂທລະສັບ ອຸປະກອນເສີມ. ສົມມຸດວ່າອາໄຫຼ່ ເອົາທັງໝົດຊະ. ເຮົາຈະມີການປ່ຽນ SSD ຊະເນາະ, SSD. ຊື່ລູກຄ້າຊື່ຫຍັງເນາະ, ເບີໂທ ປ່ຽນ SSD ເນາະ, ເຮົາກໍພິມໃສ່ລາຍລະອຽດຂອງເຄື່ອງເນາະ ຫຼືວ່າ serial number ຫຍັງກໍຂຽນໄປເລີຍ ເພື່ອໃຫ້ມັນລະອຽດເນາະ. ແລ້ວກະລວມເປັນເງິນຢູ່ນີ້ເນາະ, ລາວມີຄ່າມືບໍ່ ຫຼືວ່າຄ່າບໍລິການ, ສົມມຸດຄ່າບໍລິການ 50,000 ເພາະວ່າຕົວນີ້ກໍຈະເປັນຄ່າສະເພາະອາໄຫຼ່ເນາະ, ສາມາດເພີ່ມຈຳນວນໄດ້ ລົບໄດ້ ເພີ່ມມາຕື່ມເນາະ, ແລ້ວກໍມາເຮັດເພີ່ມເຕີມ. ທີນີ້ຄົບຖ້ວນແລ້ວ ເຮົາກໍກົດບັນທຶກ. ໂອເຄ ຫຼັງຈາກບັນທຶກແລ້ວ ເຫັນບໍ່ ຕົວນີ້ກໍຈະຂຶ້ນມາ ຍັງບໍ່ມີສະຖານະເນາະ, ເຮົາສາມາດໄປກົດແກ້ໄຂສະຖານະຢູ່ນີ້ ແລ້ວກໍມາປ່ຽນສະຖານະກຳລັງສ້ອມແປງ ແບບນີ້ເນາະ. ໂອເຄ ແລ້ວກໍສາມາດປິ່ນບິນໄດ້ ປິ່ນບິນໃບບໍລິການສ້ອມແປງ ເຫັນບໍ່? ອັນນີ້ຈະເປັນໃບບິນບໍລິການເນາະ, ເຮົາກໍສາມາດທີ່ຈະເຮັດໃບບໍລິການໄປໃຫ້ລູກຄ້າໄດ້ເລີຍຕົວນີ້ເນາະ. ໂອເຄ ແລ້ວກະຫຼັງຈາກມີການສ້ອມແປງ ກໍມາປ່ຽນສະຖານະມັນ ສຳເລັດແລ້ວບໍ່ ຮັບຄືນແລ້ວບໍ່ ຫຼືວ່າຍົກເລີກເນາະ. ເມື່ອມີການສຳເລັດ ຫຼືວ່າຮັບຄືນ ຍອດເງິນນີ້ຈະຖືກເພີ່ມ ແລ້ວກໍສິນຄ້າຈະຖືກຕັດສະຕັອກ, ຕັດສະຕັອກຈະຕັດຕັ້ງແຕ່ເຮົາເລີ່ມສ້າງບິນແລ້ວ. ແຕ່ວ່າສັງເກດເບິ່ງຍອດເງິນເນາະ 4,750,000 ແມ່ນບໍ່? ດຽວມັນຈະເອົາຕົວນີ້ບວກຂຶ້ນໄປ ເພາະຕອນນີ້ມັນຍັງບໍ່ບວກເທື່ອ ເພາະມັນສະຖານະກຳລັງສ້ອມແປງ. ທີນີ້ເຮົາມາປ່ຽນເນາະ ເປັນສຳເລັດ ຫຼືວ່າຮັບຄືນເລີຍກໍໄດ້. ປຶບ ເຫັນບໍ່? ຈາກ 4 ລ້ານປາຍ ບາດນີ້ເປັນ 7 ລ້ານແລ້ວບາດນີ້. ໂອເຄ ເພາະມັນບວກຕົວນີ້ຂຶ້ນໄປ. ທີນີ້ ແລ້ວກໍຕົວນີ້ຄືກັນ, ຕົວນີ້ສົມມຸດວ່າຕົວນີ້ ໂອເຄ ສຳເລັດແລ້ວ, ຕົວນີ້ເຮົາກໍມາເປັນສຳເລັດ ບວກຂຶ້ນໄປແບບນີ້ເນາະ. ຫຼັງຈາກນີ້ໄດ້ລະ ນາມບໍລິການ, ບາດນີ້ມາລາຍການສິນຄ້າ ລາຍການຂາຍສິນຄ້າ ຕົວນີ້ເຮົາເບິ່ງແລ້ວເນາະ. ແລ້ວກະລູກຄ້າຄ້າງຊຳລະ ກໍລະນີວ່າມີການຊຳລະແບບຕິດໜີ້ກໍຈະມີຂຶ້ນມາ. ແລ້ວກະລາຍການສິນຄ້າ ຕົວນີ້ແມ່ນບ່ອນຈັດການສິນຄ້າ ສາມາດເຂົ້າມາເຊັກເບິ່ງລາຍລະອຽດ ແລ້ວກະຈຳນວນສະຕັອກມັນກໍໄດ້ຢູ່ນີ້ເນາະ. ສາມາດແກ້ໄຂ ການເພີ່ມສິນຄ້າ ເຮົາກໍມີແຕ່ໃສ່ຊື່ພາສາລາວນີ້ ພາສາອັງກິດບໍ່ໃສ່ກໍໄດ້. ອັນນີ້ບາໂຄດ ສາມາດກົດແຣນດອມເນາະ ຫຼືຈະເອົາບາໂຄດຈິງມາຍິງໃສ່ ແລ້ວກໍເລືອກໝວດໝູ່ ເລືອກຮູບພາບ ແລ້ວກໍໜ່ວຍນັບ. ໜ່ວຍນັບນີ້ຈະມີໜ່ວຍນັບນ້ອຍ ໜ່ວຍນັບໃຫຍ່ ໜ່ວຍນັບນ້ອຍຈະເປັນອັນ ໜ່ວຍນັບໃຫຍ່ຈະເປັນແພັກ ຫຼືເປັນຖົງ ຫຼືເປັນແກັດ ກໍແລ້ວແຕ່ເນາະ. ແລ້ວຈຳນວນໜ່ວຍນັບນ້ອຍຕໍ່ໜ່ວຍນັບໃຫຍ່ ມັນມີເທົ່າໃດ 10 ອັນຕໍ່ 1 ແກັດບໍ່ ແບບນີ້ ກໍໃສ່ໄປ. ແລ້ວກໍລາຄາສົ່ງ ລາຄາຍ່ອຍ ບາດນີ້ ອັນນີ້ລາຄາຍ່ອຍ ອັນນີ້ລາຄາສົ່ງເນາະ. ລາຄາຍ່ອຍມັນກໍຕ້ອງມີໜ່ວຍນັບນ້ອຍ ໜ່ວຍນັບໃຫຍ່ ລາຄາສົ່ງກໍຕ້ອງມີໜ່ວຍນັບນ້ອຍ ໜ່ວຍນັບໃຫຍ່ ເຮົາກໍໃສ່ມັນແຕກຕ່າງກັນ. ແລ້ວມີການເຊັກວ່າຈະເປີດນັບສະຕັອກບໍ່. ຖ້າວ່າເປີດນັບສະຕັອກ ມັນຈະຕັດສະຕັອກອອໂຕ້ ແລ້ວກໍມີການຂາຍແລ້ວຕັດສະຕັອກ ແລ້ວກໍຖ້າບໍ່ມີສະຕັອກກໍບໍ່ສາມາດຂາຍໄດ້. ແຕ່ຖ້າວ່າເຮົາປິດໂດຍບໍ່ເປີດນັບ ມັນຈະຍິງຂາຍໄດ້ຕະຫຼອດ ແບບນີ້ບໍ່ຈຳເປັນຕ້ອງມີສະຕັອກ. ໂອເຄເນາະ. ທີນີ້ ອັນນີ້ແລ້ວ ບາດນີ້ຕໍ່ໄປເຮົາມາເບິ່ງໂຕໝວດໝູ່. ອັນນີ້ກໍເປັນການເພີ່ມໝວດໝູ່ສິນຄ້າຊື່ໆເນາະ, ກໍມີແຕ່ວ່າເພີ່ມຂຶ້ນມາ ໃສ່ຊື່ພາສາລາວກໍແລ້ວ ແລ້ວກໍຄຳອະທິບາຍ ແລ້ວກໍບັນທຶກ ແລ້ວກໍປັບລາຄາສິນຄ້າ. ໂຕນີ້ກໍລະນີວ່າຮ້ານເຮົາມີສິນຄ້າເປັນພັນລາຍການເນາະ, ເຮົາບໍ່ຢາກໄປແກ້ໄຂເທື່ອລະລາຍການ, ເຮົາຮູ້ວ່າຊ່ວງນີ້ແມ່ນເສດຖະກິດເປັນແບບນີ້ ເຮົາຢາກເພີ່ມລາຄາສິນຄ້າຂຶ້ນໄປຢ່າງລະ 1,000 ກີບບໍ ຫຼືຫຼຸດສິນຄ້າລົງມາຢ່າງລະ 1,000 ກີບບໍ ຫຼືຈະຫຼຸດເປັນເປີເຊັນກໍໄດ້. ສະນັ້ນການປັບນີ້ມັນຈະມີສອງແບບເນາະ, ໜຶ່ງ ເລືອກທັງໝົດ, ສອງ ເລືອກຕາມໝວດໝູ່, ເອົາໝວດໝູ່ໃດໜຶ່ງກໍໄດ້, ປັບແຕ່ໝວດໝູ່ໃດໝວດໝູ່ນັ້ນ. ທີນີ້ເຮົາຈະປັບທັງໝົດເນາະ, ເຮົາສາມາດປັບທັງໝົດ ແລ້ວກໍເລືອກວ່າຈະປັບຂຶ້ນຫຼືປັບລົງ ແບບນີ້ ທັງສອງອັນນີ້ເນາະ. ສ່ວນຫຼາຍກໍຈະມີການປັບຂຶ້ນເນາະ, ບໍ່ຄ່ອຍມີປັບລົງເນາະ. ແລ້ວກໍການປັບຈະປັບເປັນຈຳນວນເງິນ ຫຼືເປັນເປີເຊັນ. ຄັນຖ້າເປັນຈຳນວນເງິນກໍຄືເຮົາສາມາດ ຖ້າປັບ 1,000 ກີບເນາະ, ໃສ່ 1000 ແລ້ວກໍຖ້າເປັນເປີເຊັນກໍສາມາດຂຽນ 10% ຫຼື 5% ແບບນີ້ເນາະ. ສ່ວນຫຼາຍກໍຈະປັບເປັນຈຳນວນເງິນ 1000 ແບບນີ້. ແລ້ວການປັບຈະປັບລາຄາຍ່ອຍ ໜ່ວຍນັບນ້ອຍ, ລາຄາຍ່ອຍ ໜ່ວຍນັບໃຫຍ່, ລາຄາສົ່ງ ໜ່ວຍນັບນ້ອຍ, ລາຄາສົ່ງ ໜ່ວຍນັບໃຫຍ່. ຖ້າຈະປັບທຸກລາຄາ ສາມາດຕິກທັງໝົດ ແລ້ວກໍກົດບັນທຶກ. ທີນີ້ເວລາເຮົາກົດບັນທຶກປຶບ ຢືນຢັນ ເຫັນບໍ່ ມັນຈະບອກວ່າອັບເດດ 20 ລາຍການ ເພາະສິນຄ້າເຮົາມີແຕ່ 20 ລາຍການເນາະ ມັນກໍຈະອັບເດດ. ແລ້ວກໍເຮົາມາເຊັກເບິ່ງລາຍການສິນຄ້າເຮົາເນາະ ມັນກໍຈະມີການບວກເພີ່ມຂຶ້ນມາແບບນີ້ເນາະ. ໂອເຄ ແລ້ວກໍບັດນີ້ມາເບິ່ງການປັບປຸງສະຕັອກ. ປັບປຸງສະຕັອກນີ້ໝາຍເຖິງວ່າມີການປ່ຽນແປງສະຕັອກເນາະ ອາດຈະມີການລົບ ຫຼື ການເພີ່ມ. ສາມາດເລືອກສິນຄ້າໂຕນີ້ ຕອນນີ້ສະຕັອກມີ 1100 ອັນ ສາມາດເພີ່ມ ຖ້າເພີ່ມກໍຂຽນ 10 ລະລະ ແຕ່ຖ້າລົບແມ່ນຂຽນລົບ 10 ຄືລົບ 10 ເພີ່ມ 10. ອັນນີ້ເປັນປະຫວັດການເພີ່ມຜ່ານມາ ຖ້າລົບມັນກໍຈະຂຽນລົບເນາະ ຖ້າບວກມັນກໍຈະບວກ. ແລ້ວກໍສາມາດເຮັດ ແລ້ວກໍກົດບັນທຶກ ກໍຈະມີການປັບສະຕັອກໃຫ້ເຮົາໄດ້ສະດວກຕົວນີ້ເນາະ. ແລ້ວກໍຕໍ່ໄປເນາະ ເຮົາກໍມາເບິ່ງໂຕການພິມບາໂຄດຕົວນີ້. ການພິມບາໂຄດ ເຮົາສາມາດເອົາສິນຄ້າມາສະແກນຢູ່ນີ້ ແລ້ວກໍ ຫຼືວ່າຄົ້ນຫາເອງ ຫຼືວ່າກົດເອງຢູ່ນີ້ກໍໄດ້. ສາມາດເລືອກຫຼາຍລາຍການໄດ້ ຫຼາຍໆສິນຄ້າພ້ອມກັນ ແລ້ວກໍໃສ່ຈຳນວນ ສົມມຸດຢາກໄດ້ອັນລະ 10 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 ແບບນີ້. ແລ້ວກໍສາມາດປິດວ່າຈະສະແດງຊື່ຮ້ານບໍ່. ການພິມບາໂຄດນີ້ແນະນຳວ່າພວກຊື່ຮ້ານນີ້ປິດອອກ ແລ້ວກໍຊື່ສິນຄ້າສາມາດສະແດງກໍໄດ້ ບໍ່ສະແດງກໍໄດ້ ແຕ່ຖ້າເຮົາຈື່ເດ້ ແຕ່ຖ້າບໍ່ຈື່ສະຕິກເກີກໍໃສ່ຊື່ສິນຄ້າໄປ. ແຕ່ກໍລະນີຖ້າວ່າຊື່ສິນຄ້າເຮົາມັນຍາວເກີນໄປ ບາໂຄດອາດຈະເຮັດໃຫ້ບາໂຄດເຮົາຍາວ. ຕົວຢ່າງຄືແບບນີ້ ສົມມຸດວ່າເຮົາເອົາຕົວນີ້ເປັນຕົວຢ່າງຊະເນາະ. ເຫັນບໍ່ ແລະ ຊື່ສິນຄ້າເຮົາມັນຍາວ ເຮັດໃຫ້ບາໂຄດເຮົາມັນຍາວ. ເວລາເຮົາປັບບາໂຄດໃຫ້ມັນສັ້ນລົງ ຊື່ມັນກໍຈະບໍ່ສັ້ນ ແມ່ນບໍ່? ນີ້ ເພາະຊື່ມັນຍໍບໍ່ໄດ້ ແນວນັ້ນເນາະ. ສະນັ້ນແນະນຳວ່າປິດການສະແດງຊື່ ເຫັນບໍ່? ນີ້ ມັນຈະເປັນແບບນີ້ ມັນຈະສະດວກກວ່າເນາະ. ອັນນີ້ຄວາມຕ່ຳຄວາມສູງ ນີ້ ອັນນີ້ຄວາມກວ້າງ ເຫັນບໍ່? ສົມມຸດວ່າມີຫຼາຍລາຍການເນາະ ໂອເຄ ອາດຈະໃສ່ອັນລະ 10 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 ເນາະ ກົດພິມ ເຫັນບໍ່? ກໍຈະມີແບບນີ້ເລີຍ. ແລ້ວເຮົາກໍໄປເລືອກປຣິນເຕີທີ່ຮອງຮັບກັບຂະໜາດການພິມບາໂຄດຂອງເຮົາ ແບບນີ້ເນາະ. ເຮົາກໍຈະພິມອອກມາໄດ້. ເຄື່ອງພິມບາໂຄດຕ້ອງຮອງຮັບເນາະ. ແລ້ວກະອັນນີ້ເນາະ ເຮົາກໍຍັງສາມາດມາເບິ່ງໂຕຈັດການລູກຄ້າ. ຈັດການລູກຄ້າກໍຈະມີເພີ່ມ ລົບ ແກ້ໄຂໄດ້ ແລ້ວກໍສາມາດຕັ້ງວ່າໃຫ້ເປັນລູກຄ້າດີຟໍ ຄືລູກຄ້າເລີ່ມຕົ້ນ. ເວລາທີ່ເຮົາໄປຂາຍ ລູກຄ້ານີ້ຈະຖືກເລືອກອັດຕະໂນມັດ ແລ້ວກໍຈະມີການສະແດງຍອດບິນ ຍອດເງິນທີ່ລູກຄ້າຊື້ຫັ້ນເນາະ. ແບບນີ້ໃຫ້ເຮົາເບິ່ງສະດວກ ສາມາດແກ້ໄຂລົບໄດ້. ແລ້ວກະຈະມີການຈັດການຜູ້ສະໜອງ, ຈັດການຜູ້ສະໜອງສິນຄ້າ ກໍຄືຜູ້ທີ່ວ່າຈະສະໜອງສິນຄ້າໃຫ້ເຮົາຫັ້ນແຫຼະ. ແລ້ວກະນີ້ເຮົາປ່ຽນຊື່ໄດ້ແມ່ນບໍ່? ເວລາເຮົາໄປຈັດຊື້ສິນຄ້າເຂົ້າສະຕັອກ ກໍຕ້ອງມີການເລືອກຜູ້ສະໜອງ, ແລ້ວກໍມີສະແດງຍອດເງິນຂອງຜູ້ສະໜອງ, ມີຈັກບິນ ແບບນີ້ເນາະ. ແລ້ວກໍມີການຈັດຊື້ເນາະ ເຫັນບໍ່? ການສ້າງການຈັດຊື້ຜ່ານມາ ເຮົາມີການຈັດຊື້ຫຍັງແດ່? ຈັດຊື້ສິນຄ້າເຂົ້າສະຕັອກ. ຖ້າເຮົາຈັດຊື້ຢູ່ນີ້ ມັນຈະເອົາສະຕັອກເຂົ້າໄປໃຫ້ເຮົາອັດຕະໂນມັດເລີຍ. ແລ້ວກໍສາມາດພິມໃບຈັດຊື້ໄດ້ເນາະ. ເບິ່ງໃບຈັດຊື້ຜ່ານມາ ເຫັນບໍ່? ຊຳຊຸງ 10 ໜ່ວຍ ນີ້ ຕົ້ນທຶນເທົ່ານີ້ ເທົ່ານີ້ ຄູນກັນອອກມາເທົ່ານີ້. ໂອເຄ ອັນນີ້ເນາະ. ແລ້ວກະເຮົາກໍສາມາດທີ່ຈະສ້າງຂຶ້ນມາອີກ ສ້າງໃບຈັດຊື້. ເລືອກຜູ້ສະໜອງບໍ່? ມີຜູ້ສະໜອງຜູ້ດຽວ. ວັນທີນີ້ຈະອັດຕະໂນມັດ ວັນທີທີ່ເຮົາສ້າງເນາະ. ແລ້ວກະເລືອກຫາສິນຄ້າ ໂດຍການເອົາເຄື່ອງບາໂຄດມາຍິງເນາະ ວ່າເຮົາຈະຊື້ສິນຄ້າຫຍັງ ຫຼືວ່າຄົ້ນຫາຊື້ເນາະ. ທີນີ້ເຮົາຈະເລືອກເປັນຊຳຊຸງເນາະ ຢ່າງໄອໂຟນກໍໄດ້ ໄອໂຟນ 17 ໂປຣແມັກເນາະ ໄອແພັດໄດ້ເນາະ. ໂອເຄ ຖ້າມີເຄື່ອງບາໂຄດ ເອົາບາໂຄດມາຍິງຈະງ່າຍກວ່າ ໄວກວ່າເນາະ. ແລ້ວກໍໜ່ວຍນັບ ຖ້າວ່າໜ່ວຍນັບສິນຄ້າໃດທີ່ເຮົາມີການເພີ່ມໜ່ວຍນັບນ້ອຍ ໜ່ວຍນັບໃຫຍ່ເນາະ ມັນກໍຈະມີໃຫ້ເລືອກເລີຍວ່າຈະຊື້ເປັນໜ່ວຍນັບໃຫຍ່ ຫຼື ໜ່ວຍນັບນ້ອຍ. ແລ້ວຈຳນວນ ສົມມຸດວ່າ 10 ລາຄາຕົ້ນທຶນເທົ່າໃດ? 15 ລ້ານ. ອັນນີ້ ຕົວນີ້ 12 ລ້ານ. ໂອເຄ ເປັນ 270 ລ້ານເນາະ. ບັນທຶກ ວັນທີໝົດອາຍຸ ຖ້າເປັນສິນຄ້າໃດທີ່ມີການຂາຍແບບບັນທຶກໝົດອາຍຸ ເປັນພວກຢາ ພວກຜະລິດຕະພັນ ກໍໃສ່ວັນໝົດອາຍຸໄດ້ ກໍບັນທຶກ. ຫຼັງຈາກບັນທຶກສຳເລັດ ເຫັນບໍ່ ເຮົາກໍສາມາດພິມບິນໄດ້ ກໍຈະກາຍເປັນການເພີ່ມສະຕັອກເຂົ້າມາໃນລາຍການສິນຄ້າເນາະ. ລາຍການສິນຄ້າຂອງເຮົາ ລາຍການສິນຄ້າ ໄອໂຟນ ອັນນີ້ເນາະ ເມື່ອກີ້ເຮົາຈັດຊື້ເຂົ້າມາ ສະຕັອກເພີ່ມເຂົ້າມາກັບຕົວນີ້. ໂອເຄ ບາດນີ້ເຮົາກໍໄປເບິ່ງລາຍການລາຍຈ່າຍ. ຕົວນີ້ຈະເປັນລາຍຈ່າຍທົ່ວໄປ ແຕກຕ່າງຈາກການຈັດຊື້. ຈັດຊື້ມັນຈັດຊື້ສະຕັອກ ຈັດຊື້ສິນຄ້າເຂົ້າສະຕັອກ ແລ້ວກໍເປັນລາຍຈ່າຍຂອງການຈັດຊື້ເນາະ. ແຕ່ຕົວນີ້ຈະເປັນລາຍຈ່າຍຂອງລາຍຈ່າຍທົ່ວໆໄປ ຄ່ານ້ຳ ຄ່າໄຟ ຄ່າແມ່ນຕ່າງໆເນາະ ສາມາດເອົາມາໃສ່ຢູ່ນີ້ ສາມາດສ້າງໄດ້ ພິມບິນໄດ້ ເບິ່ງບິນໄດ້ ເຫັນບໍ່? ສາມາດພິມໄດ້ເນາະ. ທີນີ້ເຮົາຈະໄປເບິ່ງຕົວຂັ້ນຕອນຕໍ່ໄປເລີຍເນາະ ເພາະວ່າການສ້າງລາຍຈ່າຍມັນກໍບໍ່ຍາກ ມີແຕ່ກົດເພີ່ມແບບນີ້ ແລ້ວກໍສ້າງເລີຍ. ເຮົາມາເບິ່ງຕົວລາຍງານກຳໄລຂາດທຶນຕົວນີ້ເນາະ. ລາຍງານກຳໄລຂາດທຶນມັນກໍຈະມີເບິ່ງວັນນີ້ ອາທິດນີ້ ເດືອນນີ້ ປີນີ້ ຫຼືວ່າກຳນົດເອງ ເລືອກວັນທີເນາະ ວັນທີນີ້ຫາວັນທີນີ້ເຮົາຢາກຮູ້ ແລ້ວກໍພິມລາຍງານໄດ້. ກໍຈະມີສີຂຽວນີ້ຈະເປັນລາຍຮັບຈາກການຂາຍ ແລ້ວກໍສີແດງຈະເປັນລາຍຈ່າຍຈາກການຈັດຊື້ ແລ້ວກໍລາຍຈ່າຍທົ່ວໄປ ຄືທີ່ເຮົາເຮັດກ່ອນໜ້າເມື່ອກີ້ນີ້ ເຫັນບໍ່? ແລ້ວກໍຈະມີການສະເລ່ຍວ່າກຳໄລ ຫຼື ຫຼຸບທຶນ. ເມື່ອກີ້ເຮົາຫາກໍຈັດຊື້ໄປ 270 ລ້ານ ແລ້ວລາຍຮັບຈາກການຂາຍເຮົາມີແຕ່ 61 ລ້ານ ໄລຍະຜ່ານມາຕັ້ງແຕ່ວັນທີນີ້ຫາວັນທີນີ້ເນາະ ມັນມີແບບນີ້. ສາມາດກັ່ນຕອງ ແລ້ວກໍພິມລາຍງານໄດ້ເລີຍ ນີ້ເນາະ ກໍເຮັດໃຫ້ເຮົາຮູ້ວ່າການຂາຍຂອງເຮົາເປັນແບບໃດ ມີຂໍ້ດີ ຫຼື ຂໍ້ເສຍເນາະ ກຳໄລໄດ້ ຫຼືວ່າຫຼຸບທຶນ. ແລ້ວກໍຕໍ່ໄປກໍຈະມີຍອດຂາຍຕາມສິນຄ້າ ກໍຈະມີການເຊັກວ່າສິນຄ້າແຕ່ລະອັນຫັ້ນມີຍອດຂາຍເທົ່າໃດ ສາມາດຄົ້ນຫາສິນຄ້າ ກຳນົດແຕ່ວັນທີໃດຫາວັນທີໃດກໍໄດ້ເນາະ ແລ້ວກໍສາມາດພິມລາຍງານໄດ້ຄືກັນ ອັນນີ້. ແລ້ວກໍລາຍງານສະຕັອກ ຕົວນີ້ຈະເປັນລາຍງານເຊັກສະຕັອກວ່າສິນຄ້າເຮົາມີສະຕັອກທັງໝົດເທົ່າໃດ ລວມເປັນເງິນ ລາຄາຂາຍມັນຈະຖືກເທົ່າໃດ ພິມລາຍງານໄດ້ເນາະ. ແຕ່ລະລາຍການກໍຈະສະແດງຂຶ້ນມາ ມີສິນຄ້າຢູ່ 20 ລາຍການເນາະ. ແລ້ວກະລາຍງານສິນຄ້າການໝົດອາຍຸ ຖ້າມີການບັນທຶກວັນໝົດອາຍຸເຂົ້າໄປ ມັນກໍຈະມີລາຍງານຂຶ້ນມາເນາະ. ລາຍງານຄອມມິດຊັນ ຖ້າວ່າມີການຂາຍ ຕັ້ງຄ່າຄອມມິດຊັນໃຫ້ພະນັກງານ ຄືຜູ້ນີ້ຕັ້ງໄວ້ 50 ເປີເຊັນ ເຫັນບໍ່? ແຕ່ວ່າລາວບໍ່ມີຍອດຂາຍເທື່ອ ຕັ້ງແຕ່ວັນທີນີ້ຫາວັນທີນີ້ ສາມາດກຳນົດໄດ້ເລີຍເນາະ ວ່າຈະສະແດງຕັ້ງແຕ່ວັນທີໃດຂອງວັນທີໃດ ເພາະວ່າການສະຫຼຸບຄອມມິດຊັນໃຫ້ພະນັກງານຈະມີສະຫຼຸບເປັນເດືອນ ເຮົາກໍຕ້ອງມີການກຳນົດວ່າເດືອນນີ້ຫາເດືອນນີ້ ວັນທີນີ້ ພະນັກງານຜູ້ນີ້ມີຍອດຂາຍເທົ່າໃດ ຄອມມິດຊັນຖືກເທົ່າໃດ ລວມເປັນເງິນເທົ່າໃດ ຈະສະດວກເນາະ ເຈົ້າຂອງບໍ່ຕ້ອງໄປຄິດໄລ່ເອງ. ແລ້ວກໍຈະມີລະບົບເງິນເດືອນ ລະບົບເງິນເດືອນນີ້ສາມາດເລືອກພະນັກງານ ແລ້ວກໍຕັ້ງເງິນເດືອນຕັ້ງວັນທີໃດຫາວັນທີໃດ ແລ້ວກໍຄຳນວນ. ການຄຳນວນ ມັນຈະເອົາເງິນເດືອນພື້ນຖານທີ່ເຮົາຕັ້ງໄວ້ພະນັກງານມາບວກກັບເງິນຄອມມິດຊັນ ຄອມມິດຊັນຍັງສູນຢູ່ເນາະ ແລ້ວກໍມີລາຍຮັບອື່ນໆຫຼືບໍ່ ຖ້າມີກໍໃສ່ເນາະ ແລ້ວກໍເພີ່ມຈຳນວນ ອັນນີ້ມັນກໍຈະຖືກບວກເຂົ້າ ແລ້ວອັນນີ້ເປັນການຫັກ ຫັກອອກແມ່ນຫຍັງເນາະ ອາດຈະຢືມບໍ ຫຼືວ່າຫຍັງກໍສາມາດໃສ່ ມັນກໍຈະລົບ ບວກລົບຄູນຫານໃຫ້ເຮົາອັດຕະໂນມັດ ແລ້ວກໍບັນທຶກ ກໍຈະມີປະຫວັດການຈ່າຍຂອງແຕ່ລະເດືອນໄວ້ຢູ່ນີ້ ແລ້ວກໍພິມໃບບິນໄປໃຫ້ ໃບບິນກໍປະມານແບບນີ້ ນີ້ລາຍລະອຽດເນາະ ກໍສະດວກໃຫ້ກັບເຈົ້າຂອງຮ້ານ ບໍ່ຕ້ອງຫຍຸ້ງຍາກໃນການເຮັດເງິນເດືອນເນາະ. ແລ້ວກໍຈະມີຈັດການຜູ້ໃຊ້ ຈັດການຜູ້ໃຊ້ນີ້ແມ່ນເຮົາສາມາດເຂົ້າມາເພີ່ມລົບແກ້ໄຂໄດ້ ຊື່ ເລືອກເປັນພະນັກງານຂາຍ ຫຼື ແອດມິນ ເງິນເດືອນເລີ່ມຕົ້ນເທົ່າໃດ ຄອມມິດຊັນເທົ່າໃດ ຕົວນີ້ຈະກ່ຽວຂ້ອງກັບການນັບຄອມມິດຊັນເນາະ ວ່າຈັກເປີເຊັນ ແລ້ວກໍເງິນເດືອນກໍກ່ຽວຂ້ອງກັບລະບົບເງິນເດືອນ ແລ້ວກໍໃສ່ລະຫັດຜ່ານແບບນີ້ ການຜູ້ໃຊ້ເນາະ. ແລ້ວກໍຈະມີຕັ້ງຄ່າລະບົບ ຕັ້ງຄ່າລະບົບກໍແກ້ໄຂຂໍ້ມູນຮ້ານ ເບີໂທ ທີ່ຢູ່ ອາກອນ ຖ້າບໍ່ໃສ່ກໍເປັນສູນ ຂໍ້ຄວາມທ້າຍບິນ ໂລໂກ້ QR ເນາະ ເລືອກປະເພດບິນ ແລ້ວກໍປິດໂມດູນ ການຈັດການກະ ຈັດການກະກໍຄືແມ່ນຂາຍເປັນກະ ພະນັກງານຜູ້ນີ້ຂາຍເປີດກະຕອນແລກຈັກໂມງ ມີເງິນໃນລິນຊັກເທົ່າໃດ ແລ້ວກໍເວລາປິດກະມາ ຍອດຂາຍມີເທົ່າໃດ ເງິນໃນລິນຊັກຕົວຈິງມີເທົ່າໃດ ກໍຊິມີການສະຫຼຸບ ຖ້າໃຊ້ລະບົບກະເນາະ ຕົວນີ້ ແລ້ວກໍປ່ຽນສີຂອງລະບົບ ສາມາດເລືອກສີໄດ້ ແລ້ວກໍປິດ ໂມດູນບໍລິການສ້ອມແປງ, ໂມດູນຄອມມິດຊັນ, ໂມດູນລະບົບເງິນເດືອນ ສາມາດປິດຖ້າບໍ່ໃຊ້ງານ. ໂອເຄ ແລ້ວກໍຈະມີໂຕຈັດການສະກຸນເງິນເນາະ. ການສະກຸນເງິນກໍຄືວ່າເຮົາສາມາດເພີ່ມສະກຸນເງິນຂຶ້ນມາ ຖ້າຊື່ ໃສ່ລະຫັດ ສົມມຸດວ່າເງິນຫຍັງເນາະ ເງິນບາດ ເງິນຫຍັງກໍວ່າກັນໄປ ແລ້ວສັນຍະລັກໃສ່ໄປ ຖ້າແລກປ່ຽນ 1 ບາດເທົ່າກັບຈັກກີບກໍໃສ່ເນາະ. ໂອເຄ ແລ້ວກໍຈະມີລົບຂໍ້ມູນ ອັນນີ້ຈະເປັນການເລືອກວ່າເຮົາຈະລົບຂໍ້ມູນສ່ວນໃດຂອງລະບົບ ແລ້ວກໍໃສ່ລະຫັດຂອງແອດມິນຢືນຢັນ. ແລ້ວກໍຈະມີການອັບເກຣດອອນລາຍ ລາຄາອອນລາຍກໍຈະມີໂຕໃນປັດຈຸບັນເນາະ ລາຄາເຮົາເຂົ້າເບິ່ງຢູ່ໃນເວັບຕົວຈິງເລີຍ ເພາະວ່າອັນນີ້ເຮົາບັນທຶກຢູ່ໃນຕົວທົດລອງເນາະ. ສະນັ້ນ ຖ້າລູກຄ້າທ່ານໃດທີ່ຢາກໃຊ້ບໍລິການ ເຂົ້າໄປເບິ່ງໃນໜ້າແອດມິນ ກໍຈະມີການອັບເກຣດແພັກເກັດນີ້ເນາະ. ເຮົາກໍຈະມີເບິ່ງວ່າເຮົາໃຊ້ວັນທີໃດຫາວັນທີໃດ ຈະໝົດວັນທີໃດ ຍັງເຫຼືອຈັກວັນ ແລ້ວມີແພັກເກັດລາຄາແບບໃດ ເຮົາເລືອກໃຊ້ແດ່ ສາມາດເລືອກແພັກເກັດເນາະ. ກໍລະນີວ່າຈະເລືອກແພັກເກັດໂຕນີ້ເນາະ ກໍສາມາດເລືອກ ແລ້ວກໍໂອນເງິນຕາມບັນຊີນີ້ ແລ້ວກໍອັບໂຫຼດສະລິບ ແລ້ວກໍສົ່ງ ແລ້ວທາງເຮົາຈຶ່ງເຂົ້າກວດເຊັກລະບົບຫຼັງບ້ານເນາະ. ຖ້າເຫັນມີການໂອນຈິງ ແລ້ວທາງເຮົາຈຶ່ງກົດອະນຸມັດ ແລ້ວກໍຈຶ່ງເປັນການຕໍ່ອາຍຸການໃຊ້ງານໃຫ້ຜູ້ໃຊ້ເລີຍ. ແລ້ວກໍນອກຈາກນັ້ນເນາະ ລະບົບເຮົາກໍຍັງຮອງຮັບແບບອອບລາຍ ສຳລັບລູກຄ້າທີ່ບໍ່ຢາກຊື້ເຊົ່າເປັນປີ ກໍສາມາດຊື້ແບບອອບລາຍລົງໃສ່ເຄື່ອງລູກຄ້າເລີຍ ຈ່າຍເທື່ອດຽວ ບໍ່ມີລາຍປີ.